ຄລິບນີ້ຈະມາແນະນຳສິ້ນຫອມເດີທຸກຄົນເດີ. ນີ້ເຫັນບໍ່ ປາໂຕໄກແຮງເນາະ ສິ້ນຫອມ ສິ້ນຄົນຕຸ້ຍ ສິ້ນບໍ່ເຖິງ ລູກຄ້າບໍ່ຢາກໃຫ້ຕາບເນາະທຸກຄົນເນາະ. ເຮັດແບບໃດໃຫ້ມັນງາມ ດຽວຕິດຕາມກັນໄດ້ເລີຍຈ້າ. ຈະແນະນຳວິທີຫຍິບສິ້ນຄົນອ້ວນເດີທຸກຄົນເດີ. ອັນນີ້ແອວ 35 ທ້າຍ 43 ເນາະ ລູກຄ້າບໍ່ມັກສິ້ນຕາບວ່າຊັ້ນ. ຄວາມຍາວຂອງສິ້ນຜືນນີ້ທຸກຄົນ ອັນນີ້ແມ່ໜູຕໍ່ກາງແລ້ວລຽບຮ້ອຍເນາະ ແມ່ໜູໄລ່ເກັດແລ້ວ ແຕ່ຈະມາແນະນຳໃຫ້ເບິ່ງ ເພາະວ່າໂຕນີ້ກໍສຳຄັນເນາະ ຈະມາແບ່ງປັນ. ເພາະວ່າຫຍັງ ເພາະວ່າຄວາມກວ້າງຂອງສິ້ນເນາະ ອັນ 81 ເຊັນກໍຄືແມັດ 62 ທຸກຄົນ. ແນ່ນອນຄວາມກວ້າງຈະບໍ່ໄດ້ເນາະ ຖ້າເຮົາບໍ່ມີວິທີການ. ເພາະສະນັ້ນແລ້ວແມ່ໜູຈະມາບອກຕໍ່ເດີ ຫຍິບສິ້ນຄົນອ້ວນເນາະທຸກຄົນ ເຮົາຈະໃຊ້ສູດອັນເຄິ່ງກາງສິ້ນເປັນແບບບໍ່ໄດ້ເນາະ ແມ່ໜູຈະໃຊ້ໂຕນີ້ເດີທຸກຄົນເດີ ແມ່ໜູຈະໃຊ້ໂຕນີ້ເລີຍ ເພາະວ່າໂຕນີ້ຈະເປັນຕົວສອກໃບໜ້າທ້ອງກ່ອນເນາະ. ແມ່ໜູຈະໃຊ້ສູດນີ້ໜ້າທີ 12 ສອກໃບໜ້າທ້ອງກ່ອນ ກໍຄືລູກຄ້ານຸ່ງຂວາຫາຊ້າຍ ແທກໄປເບິ່ງຊ້າຍທຸກຄົນ ລູກຄ້ານຸ່ງຊ້າຍຫາຂວາ ແທກໄປເບິ່ງຂວາ. ອັນນີ້ເຮົາຈະກົງກັນຂ້າມກັນເນາະ ລູກຄ້ານຸ່ງເບິ່ງໃດ ເຮົາຈະແທກໄປເບິ່ງນັ້ນເຂົ້າມາກ່ອນນີ້. ອັນນີ້ຄືລູກຄ້ານຸ່ງຂວາຫາຊ້າຍເນາະ ຂວາຫາຊ້າຍຄືກັນກັບຜືນນີ້ ເຮົາຈະແທກໄປເບິ່ງຊ້າຍກ່ອນແບບຊີ້. ໂຕນີ້ນີ້ເປັນຜືນສິ້ນທຸກຄົນ ເປັນຜືນສິ້ນ ໂຕນີ້ເປັນເຄິ່ງກາງສິ້ນ ຫຍັງແລ້ວແຕ່ເນາະ ເປັນຜືນສິ້ນອອກໄປ. ແລ້ວໂຕນີ້ເປັນໃບເບື້ອງຊ້າຍ ໂຕນີ້ເປັນໃບເບື້ອງຂວາເນາະ ເຮົາຜຶງສິ້ນອອກໄປແນວນີ້ເນາະ. ດຽວແມ່ໜູສົມມຸດໂຕນີ້ກ່ອນເດີ ເພາະວ່າແມ່ໜູຫຍິບແລ້ວເນາະ ຜຶງອອກໄປແນວນີ້ ເຮົາຈະແທກ ລູກຄ້ານຸ່ງຂວາມາຊ້າຍ ເຮົາຈະແທກຈາກນີ້ເຂົ້າມາກ່ອນ. ເຮົາປົກກະຕິເນາະ ຖ້າວ່າເປັນຄົນຈ່ອຍ ເປັນຄົນທີ່ແບບວ່າສິ້ນກວ້າງເນາະ ເອົາແບບຊີ້ຊະ ສິ້ນກວ້າງ ສິ້ນເຖິງເກນໃດເນາະ ເຮົາຈະເອົາທ້າຍຫານສອງ ແລ້ວບວກໃຫ້ສອງເນາະ. ປົກກະຕິຖ້າທ້າຍ 34 35 ແມ່ນຫຍັງກໍແລ້ວແຕ່ ທ້າຍ 40 ເນາະ ໃນກໍລະນີສິ້ນກວ້າງ ເຮົາຈະເອົາທ້າຍຫານສອງ ແລ້ວບວກສອງເນາະ ກໍຄືຈະໄດ້ຢູ່ ຈະລື່ນທ້າຍເນາະ ຄວາມໝາຍເນາະ ຄືໃບມັນຈະລື່ນທ້າຍ. ແຕ່ວ່າໃນກໍລະນີນີ້ທຸກຄົນ ສິ້ນຫອມ ເຮົາຈະບໍ່ເອົາທ້າຍຫານສອງເດີທຸກຄົນເດີ ເຮົາຈະເຮັດແບບນີ້ເນາະ ເຮົາຈະເຮັດແບບນີ້ ນີ້ ອັນນີ້ແນະນຳເນາະ ແນະນຳ ຄືໂຕນີ້ທ້າຍລູກຄ້າ 43 ທຸກຄົນ ມັນຈະຕົກຢູ່ 21 ເຄິ່ງເນາະ 40 41 42 43. ຖ້າວ່າທ້າຍ 43 ຫານສອງ ມັນຈະຕົກຢູ່ພີ້ ຖ້າວ່າໄປບວກສອງ ມັນຈະຕົກຢູ່ 23 24 ເນາະ. ແຕ່ວ່າໃນກໍລະນີສິ້ນໂຕນີ້ ບໍ່ເອົາແບບນັ້ນເດີທຸກຄົນເດີ ຄືເອົາ 18 ເນາະ ເອົາທ້າຍຫານສອງແລ້ວລົບໃຫ້ສາມຫຼືສີ່ໄດ໋. ທ້າຍຫານສອງແລ້ວລົບໃຫ້ສາມໃຫ້ສີ່ ນີ້ເຫັນບໍ່ ບ່ອນຕໍ່ດຸແມ່ໜູ ປົກກະຕິມັນຊິຢູ່ພີ້ໃບຂອງມັນ ແຕ່ວ່ານີ້ໃບບ່ອນຕໍ່ດຸເນາະ ຂອງແມ່ໜູນີ້ ຢູ່ທີ່ 18 ນິ້ວ ແມ່ໜູເອົາ 18 ຫຼື 19 ນິ້ວໜຶ່ງເດີທຸກຄົນເດີ. ໃບລູກຄ້ານຸ່ງຂວາແທກແຕ່ໃບເບື້ອງຊ້າຍເຂົ້າມາເນາະ ເພື່ອໃຫ້ມັນຢູ່ຈຸດນີ້ທຸກຄົນ ນີ້ເຫັນບໍ່ ອັນນີ້ເກັດໃຫຍ່ເນາະ ບໍ່ໃຫ້ມັນກາຍເກັດໃຫຍ່ມາພີ້. ຖ້າວ່າເປັນໄຊຄົນຈ່ອຍ ປົກກະຕິເຮົາຈະໃຫ້ກະດູກນີ້ມາເກັດພີ້ເນາະ ນີ້ເຫັນບໍ່ ເກັດໃຫຍ່ນີ້ໃຫ້ກາຍມາພີ້. ແຕ່ວ່າຄົນຕຸ້ຍສິ້ນຫອມເຮັດແບບຊີ້ ເພື່ອວ່າມັນມີ ດຽວມາເບິ່ງ ມາເບິ່ງ ນີ້ ເວລາເຮົາປາຍເນາະ ໃບຂອງມັນນີ້ມັນບໍ່ຫຼາຍຢູ່ແລ້ວ ນີ້ເຫັນບໍ່ ເຫັນບໍ່ ນີ້ ຖ້າວ່າເຮົາເອົາແບບນີ້ເຕັມໆເນາະ ໃບຂອງມັນນີ້ເຫັນບໍ່ ຈະຢູ່ນີ້ ນີ້ ອັນນີ້ປະມານໄສ້ບືເນາະ ປະມານກາງທ້ອງ ແຕ່ວ່າໃບຜືນສິ້ນຈະຢູ່ນີ້ ມັນຈະບໍ່ເປັນຕານຸ່ງ. ເພາະສະນັ້ນແລ້ວ ຫຍິບສິ້ນຄົນຕຸ້ຍເນາະ ເຮົາໄລ່ໃບໜ້ອຍແລ້ວຍັງບໍ່ພໍ ເຮົາຕ້ອງໄດ້ດຶງ ເຫັນບໍ່ ນີ້ ດຶງທາງນີ້ເຂົ້າມາແບບຊີ້ເນາະ ດຶງທາງນີ້ອອກມາ ແນວນີ້ເລີຍທຸກຄົນ ດຶງໂຕນີ້ອອກເລີຍນີ້ ດຶງໂຕນີ້ ໂຕທາງໃນອອກ ເພື່ອໃຫ້ໃບໂຕນີ້ມາພີ້ເດີທຸກຄົນເດີ. ອັນນີ້ຄືເຄັດລັບການຫຍິບສິ້ນຄົນຕຸ້ຍ ຫຼືວ່າສິ້ນຫອມເນາະ ແຕ່ວ່າລູກຄ້າບໍ່ມັກຕາບ ຈະໄປລູກຄ້າວ່າຫອມກະຢ່າມັນ ແຕ່ວ່າບໍ່ໃຫ້ຕາບ ຂ້ອຍບໍ່ມັກຕາບເນາະ ຫອມກະຢ່າມັນ. ເຮົາຕ້ອງເຮັດແນວນີ້ໄດ໋ທຸກຄົນ ບໍ່ແມ່ນວ່າຫອມແລ້ວເຮົາຊິເອົາໃບອັນຢູ່ລຸ່ມພຸ້ນເລີຍ ບໍ່ໄດ້ເນາະ ຢູ່ພີ້ ເອົາໃບຢູ່ພີ້ບໍ່ໄດ້ເນາະ ເຮົາຕ້ອງເຮັດແບບຊີ້. ນີ້ ແລ້ວເຮົາກໍດຶງອອກມາແບບຊີ້ເນາະ ເຮົາຈະເອົາປະມານນີ້ ເຫັນບໍ່ ກາຍເກັດນ້ອຍເກັດໜານີ້ອອກມາແບບຊີ້ເລີຍ ແລ້ວເຮົາກໍຈັ່ງໂຄ້ງຫົວປົກກະຕິເດີທຸກຄົນເດີ. ໂຕນີ້ເນາະ ແອວ 24 ທ້າຍ 34 ປາຍໆເນາະ ສຳລັບສູດໂຕນີ້. ແລ້ວວິທີໂຄ້ງຫົວກໍຈະມີຢູ່ໃນປຶ້ມນີ້ເລີຍເນາະທຸກຄົນ ໂຄ້ງເທົ່າໃດເທົ່າໃດມີໃນປຶ້ມນີ້ເດີ ຜູ້ໃດສົນໃຈເນາະ ນີ້ມີໂຄ້ງໃຫ້ ມີວິທີການແມ່ນຫຍັງຕ່າງໆເນາະ ໂຄ້ງຫົວໃຫ້ ມີຮູບໃຫ້ເບິ່ງແປະ. ຢາກເປັນຊ່າງຫຍິບເຄື່ອງໃນຍຸກນີ້ເນາະ ແມ່ໜູບອກເລີຍວ່າບໍ່ແມ່ນເລື່ອງຍາກອີກຕໍ່ໄປ ເພາະວ່າມີຄູ່ມືເຫຼັ້ມນີ້ແລ້ວ ຫຍິບເປັນຫຍິບງາມແນ່ນອນເນາະ. ມີຄົບທຸກໄຊ ບໍ່ວ່າຈະເປັນໄຊຫຍັງກໍແລ້ວແຕ່ທຸກຄົນ ແອວຫຍັງ ທ່າຫຍັງກໍແລ້ວແຕ່ເນາະ ຈະມີໃຫ້ຢູ່ນີ້ເລີຍເດີ. ບໍ່ວ່າຈະເປັນການໂຄ້ງຫົວເນາະ ວິທີແທກເກັດ ຄວາມຍາວແມ່ນຫຍັງຕ່າງໆ ທຸກຄົນ. ຫຍິບສິ້ນຊົງລຸ ສິ້ນຫົວກອຍ ຕອນນີ້ກຳລັງມາແຮງເນາະ ສິ້ນຫົວກອຍ ແລ້ວກະສິ້ນຕໍ່ຕີນສອງຂ້າງ ສິ້ນຊົງລຸ ສິ້ນແມ່ນຫຍັງຕ່າງໆເນາະທຸກຄົນ ແມ່ນມີຄົບໃຫ້ຢູ່ນີ້ເດີ ນີ້ເດີ. ຜູ້ໃດສົນໃຈຢາກເປັນຊ່າງຫຍິບສິ້ນ ບອກເລີຍ ຊ່ວງນີ້ເນາະ ຊ່ວງເດືອນ 9 ເດືອນ 10 ນີ້ແຫຼະທຸກຄົນ ຍັງບໍ່ອອກພັນສານີ້ແຫຼະ ເໝາະໃນການຮຽນສຸດໆເລີຍ ເພາະວ່າອອກພັນສາໄປແລ້ວເນາະ ລູກຄ້າຢາກຫຍິບເຄື່ອງຫຍິບຂອງ ຫຼືວ່າເຮົາເອງເນາະ ຢາກຕັດໃຫ້ຕົວເຮົາເອງ ເຮົາກໍສາມາດເອົາປຶ້ມໂຕນີ້ໄປຮຽນໄດ້ເນາະ. ຫຍິບຈັກເປັນແລ້ວ ກໍສາມາດແບບຈະນຳໃຊ້ໄດ້ຫຼາຍໆຢ່າງເລີຍທຸກຄົນເດີ. ອາຊີບຫຍິບຈັກກໍເປັນອາຊີບທີ່ດີອີກອາຊີບໜຶ່ງເດີທຸກຄົນເດີ. ຢາກມີລາຍໄດ້ຢູ່ເຮືອນ ຢາກຫາເງິນເອງເນາະ ມື້ລະ 2-3 ແສນ ພໍໄດ້ໃຊ້ຈອດໆແຈດໆຢູ່ເຮືອນຢູ່ຊານເນາະທຸກຄົນ. ຝາກໄວ້ເລີຍປຶ້ມຫົວນີ້ເນາະ ເອົາໄປແລ້ວເຮົາຈະຫຍິບເປະຫຍິບງາມ ເຮົາກໍຈະໄດ້ຫຍິບດີ ລູກຄ້າກໍຈະມາຫຍິບນຳເດີທຸກຄົນເດີເນາະ. ຜູ້ໃດຊື້ໄປແລ້ວເບິ່ງບໍ່ເຂົ້າໃຈ ສາມາດຖາມແມ່ໜູໄດ້ທຸກຄົນ ທັກຖາມທາງ WhatsApp 00078158954 ແມ່ໜູອະທິບາຍໃຫ້ເນາະ ບອກລະອຽດທຸກຄົນ ບໍ່ມີກັກເນາະ. ແມ່ໜູຢາກໃຫ້ທຸກຄົນເປັນ ຝາກໄວ້ແດ່ເດີເນາະ ສົນໃຈກໍສັ່ງໄດ້ທຸກຄົນ.